ຄົນພິການ 34 ຄົນ ພ້ອມຄູຝຶກ ແລະ ອາສາສະໝັກສາທາລະນະລັດເກົາຫຼີ ຈາກສູນຄົນພິການໂຢໂຈ ລວມທັງໝົດເກືອບ 70 ຄົນ ໄປທັດສະນະສຶກສາຢູ່ເມືອງວັງວຽງ ແຂວງວຽງຈັນ ໃນລະຫວ່າງວັນທີ 28 ຫາ 29 ເມສາ 2025 ເພື່ອເປັນການເປີດໂອກາດໃຫ້ຄົນພິການໄດ້ຮຽນຮູ້ ແລະ ສຳຜັດກັບການທ່ອງທ່ຽວ. ບັນຍາກາດການເດີນທາງຂອງຄົນພິການ ແລະ ຄູຝຶກ ພ້ອມອາສາສະໝັກສາທາລະນະລັດເກົາຫຼີ ຈາກສູນຄົນພິການໂຢໂຈ ໄດ້ເດີນທາງໄປທັດສະນະສຶກສາທີ່ເມືອງວັງວຽງ ແຂວງວຽງຈັນ ເກືອບ 70 ຄົນ. ໃນນີ້ມີຄົນພິການ 34 ຄົນ. ສຳລັບກິດຈະກຳໃນຄັ້ງນີ້ ທາງສູນຢາກໃຫ້ຄົນພິການໄດ້ເຫັນເຖິງໂລກກວ້າງ, ເຫັນກ່ຽວກັບທິວທັດທຳມະຊາດ ແລະ ສິ່ງຕ່າງໆທີ່ພວກເຂົາເຈົ້າບໍ່ເຄີຍເຫັນມາກ່ອນ ແລະ ຕ້ອງການໃຫ້ພວກເຂົາເຈົ້າສາມາດເຫັນໄດ້ຄືກັນກັບຄົນປົກກະຕິທົ່ວໄປ. ສຳລັບການໄປທັດສະນະສຶກສາໃນຄັ້ງນີ້ ເພື່ອຄວາມປອດໄພ, ທາງສູນກໍໄດ້ຈັດໃຫ້ຄູຝຶກ ແລະ ອາສາສະໝັກຈັບຄູ່ກັບນ້ອງຄົນພິການ ເພື່ອໃຫ້ການບໍລິການໃນການເດີນທາງໄປມາ. ສຳລັບຈຸດປະສົງຂອງເຮົາເລີຍກະເນາະ ກະຄືຢາກໃຫ້ຄົນພິການໄດ້ເປີດໂລກກວ້າງ, ໄດ້ເຫັນກ່ຽວກັບສິ່ງຕ່າງໆທີ່ພວກເຂົາບໍ່ເຄີຍເຫັນ ແລ້ວກະໄດ້ເຫັນຄືກັນກັບຄົນປົກກະຕິຂອງເຮົາ, ພວກເຮົາທົ່ວໄປ ທີ່ວ່າພວກເຂົາໄດ້ເຫັນແບບໃດ ພວກເຮົາກໍຢາກໃຫ້ຄົນພິການຂອງພວກເຮົາໄດ້ເຫັນແບບນັ້ນຄືກັນ. ແລະ ອະນາຄົດແຜນຂອງເຮົາໃນຕໍ່ໜ້າກະຢາກໃຫ້ມັນມີເພີ່ມມາອີກຫຼາຍໆ ທີ່ວ່າພາຄົນພິການໄປທ່ຽວບ່ອນຕ່າງໆ, ໄປຊົມທ່ຽວບ່ອນຕ່າງໆ ໃນສິ່ງທີ່ເຂົາບໍ່ເຄີຍເຫັນ ແລະ ພໍ່ແມ່ເຂົາທີ່ວ່າບໍ່ເຄີຍພາໄປ ແລະ ບໍ່ມີຄວາມສາມາດພາໄປໄດ້. ທາງສູນຄົນພິການຂອງເຮົາມີແຜນຄືວ່າຄົນພິການຂອງເຮົາປະມານ 34 ຄົນ ແລະ ພວກເຮົາກໍມີຄວາມເຊບຕີ້ງ ຄືວ່າຄົນພິການ 34 ແລະ ຄູກະຕໍ່ຄົນພິການຄົນໜຶ່ງ ເພື່ອຄວາມປອດໄພ ແລ້ວກະເພື່ອໃຫ້ເຂົາເຈົ້າໄດ້ຫຼິ້ນໄດ້ມ່ວນສະບາຍ. ມາແຫ່ງນີ້ຍ້ອນວ່າມັນເປັນນະໂຍບາຍຂອງທາງສູນເຮົາ ເພື່ອເພິ່ນຢາກໃຫ້ຄົນພິການໄດ້ມາທ່ຽວຢູ່ທີ່ນີ້ ແລ້ວກໍເລີຍຕັດສິນໃຈເລີຍພາກັນມາທ່ຽວຢູ່ທີ່ນີ້. ຈາກການສົນທະນານຳນ້ອງໆຄົນພິການທີ່ຮ່ວມທັດສະນະສຶກສາໃນຄັ້ງນີ້, ທຸກຄົນໄດ້ບອກໃຫ້ຮູ້ເຖິງຄວາມດີໃຈ ແລະ ຄວາມຕື່ນເຕັ້ນທີ່ໄດ້ມາສຳຜັດກັບບັນຍາກາດຄືແບບນີ້, ຖືໄດ້ວ່າເປັນຄັ້ງທຳອິດໃນຊີວິດ. ບາງຄົນເຄີຍເຫັນຈາກການບອກເລົ່າ ຫຼື ເຫັນໃນເຟສບຸກເທົ່ານັ້ນ. ໂດຍນ້ອງຊື່ໝອກ. ມື້ນີ້ມ່ວນຫຼາຍ ເພາະວ່າປົກກະຕິນີ້ນ້ອງຈະຢູ່ແຕ່ບ້ານ ແລະ ເຮົາຈະເປັນຄົນທີ່ສຶກສາໂລກກວ້າງຢູ່ແລ້ວ ແຕ່ເຮົາບໍ່ເຄີຍມາໃນສະຖານທີ່ທີ່ແທ້ຈິງ. ເຮົາມາມື້ນີ້ກໍເລີຍຮູ້ສຶກຕື່ນເຕັ້ນຫຼາຍ ໆ. ມັກຫຍັງຫຼາຍທີ່ສຸດທີ່ໄດ້ມາເຫັນ? ມັກພູເຂົາ. ເຄີຍເຫັນພູເຂົານີ້ ປົກກະຕິນີ້ແມ່ນເຫັນຢູ່ທາງໃດ? ສ່ວນຫຼາຍຈະເຫັນໃນຢູທູບ ເພາະວ່າປົກກະຕິນ້ອງຈະມັກເບິ່ງຢູທູບ ຫາຂໍ້ມູນສະຖານທີ່ທ່ອງທ່ຽວງາມໆຕ່າງໆ. ໂດຍ. ຊື່ຟ້າໃສ ອາຍຸ 9 ປີ. ດີໃຈ. ລູກເຫັນຫຍັງແດ່? ເຫັນສິ່ງຕ່າງໆທີ່ບໍ່ເຄີຍເຫັນ. ຊື່ນ້ຳຫວານ ອາຍຸ 15 ປີ, ນາມສະກຸນ ນ້ຳຫວານ ລາຊະປັນຍາ. ຖາມຄວາມຮູ້ສຶກທີ່ມາທ່ຽວວັງວຽງມື້ນີ້ ມີຄວາມຮູ້ສຶກແນວໃດ ແລະ ມັກອັນໃດກ່ອນໝູ່? ມັກທີ່ວ່າມີພູ ແລ້ວກະມີທຳມະຊາດ. ຜ່ານກິດຈະກຳໃນຄັ້ງນີ້ ຖືໄດ້ວ່າເປັນການສ້າງຄວາມສາມັກຄີ, ເປັນການແລກປ່ຽນການດຳລົງຊີວິດລະຫວ່າງຄົນພິການກັບຄົນເກົາຫຼີ ເຊັ່ນ ການຮ່ວມຮັບປະທານອາຫານ, ກິດຈະກຳລອຍນ້ຳ, ກິດຈະກຳລ່ອງເຮືອ ແລະ ອື່ນໆ ຕາມຄວາມສະດວກ ແທດເໝາະກັບປະເພດຂອງຄົນພິການ. ນີ້ຖືໄດ້ວ່າເປັນໜຶ່ງໃນກິດຈະກຳທີ່ທາງສູນໄດ້ຈັດຂຶ້ນ. ນອກຈາກນີ້, ພາຍໃນສູນກໍຍັງມີຫຼາຍກິດຈະກຳ ເປັນຕົ້ນແມ່ນການຝຶກສອນບົດຮຽນໃຫ້ຄົນພິການໄດ້ຮຽນຮູ້ເຖິງວິທີການນຳໃຊ້ຊີວິດປະຈຳວັນເພື່ອຊ່ວຍເຫຼືອຕົນເອງ, ເພາະຄົນພິການເຂົາເຈົ້າບໍ່ຢາກເປັນພາລະຂອງຜູ້ປົກຄອງ ຫຼື ສັງຄົມ. ເຂົາເຈົ້າເລືອກເກີດບໍ່ໄດ້, ແຕ່ເຂົາເຈົ້າຕ້ອງການເຮັດໃນສິ່ງທີ່ດີຄືກັນກັບຄົນປົກກະຕິທົ່ວໄປ. ກະຊວງຍຸຕິ